ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ໂອ້ຍ ຜົມຫຍອງໜ້ອຍໜຶ່ງເດີພີ່ນ້ອງ ຢ່າຕົກໃຈ. ສະບາຍດີພໍ່ແມ່ພີ່ນ້ອງ FC ບໍ່ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະພີ່ນ້ອງ. ມື້ນີ້ກໍມາພົບກັບສາວກຶມໃຈສະຫວ່າງຄືເກົ່າພີ່ນ້ອງເອີຍ. ມື້ນີ້ສາວກຶມກະຢາກມາເວົ້າເລື່ອງນ້ອງມະນາວເນາະ ກະເຫັນໃນຄລິບຕູ້ສິດເນາະ ບໍ່ວ່າຈະເປັນເລື່ອງອີ່ຫຍັງຫຼາຍຢ່າງ ເລື່ອງດຣາມາ ເລື່ອງລົດໄຖ ເລື່ອງອີ່ຫຍັງເນາະ ການຊ່ວຍເຫຼືອຕ່າງໆ ທີ່ວ່າເກີດຂຶ້ນຫັ້ນນະ. ແລ້ວກະສາວກຶມກໍເປັນຄົນຊ່ວຍເຫຼືອລາວເບື້ອງຕົ້ນເນາະ ເຂົ້າໄປຊ່ວຍເຫຼືອລາວ ເຂົ້າພາເຂົ້າໄປຫາໝໍໂນ່ນນີ້ນັ້ນ ຈົນເຖິງປັດຈຸບັນ ຕົວລາວມີຄອບຄົວເນາະ ກະຍັງວຸ່ນວາຍ ເຫັນຄອບຄົວລາວກໍຍັງແບບນັ້ນຢູ່ນະ. ແລ້ວກໍຄືສາວກຶມຊິມາຂໍເວົ້າເລື່ອງນີ້ເນາະ ແລ້ວກະສາວກຶມນະ ເວົ້າກັບເອື້ອຍຊາລາເນາະ ແລ້ວກໍເລີຍແບບວ່າເຄຍສະຄຣິບຂຶ້ນມາ ເພາະວ່າສາວກຶມເປັນຄົນຈື່ຍາກ ສາວກຶມເປັນຄົນຂີ້ລືມນະ ແລ້ວກໍຢາກເວົ້າໃຫ້ມັນ ເວລາສາວກຶມເວົ້າໄວ ແລ້ວ FC ກໍຊິຟັງບໍ່ເຂົ້າໃຈ ຟັງບໍ່ທັນ ບາງຄົນເພິ່ນກໍບອກວ່າສາວກຶມເວົ້າຊ້າໆແດ່ຫຍັງຫັ້ນນະ. ສາວກຶມກໍເລີຍຊິຂຽນ ແລ້ວກໍອ່ານເນື້ອໃນໃຫ້ FC ທຸກຄົນຟັງ ແລ້ວກໍເລີຍເປັນຫຍັງຈຶ່ງບໍ່ເຂົ້າໄປຫຍຸ້ງກ່ຽວ ບໍ່ຢາກໄປວຸ່ນວາຍຫັ້ນນະ. ແລ້ວກໍຊິເວົ້າຄລິບນີ້ເນາະ ແລ້ວກໍຊິບໍ່ຄ່ອຍເວົ້າ ສາວກຶມກໍບໍ່ຄ່ອຍເວົ້າເລື່ອງລາວດອກ ສາວມະນາວ ເພາະສາວກຶມຄ້າຂາຍເນາະ ແຕ່ວ່າເຫັນມັນຕຸງຕິງວຸ່ນວາຍ ກໍຢາກມາເວົ້າເລື່ອງນີ້ເນາະ. ສາວກຶມກໍເລີຍຊິເວົ້າສູ່ທຸກຄົນຟັງເນາະ ແລ້ວກໍກັບເອື້ອຍຊາລາໄດ້ເວົ້າກັນຫັ້ນນະ. ສາວກຶມຊິອ່ານສູ່ຟັງເນາະ ແລ້ວກໍຂໍໂທດທີ່ຕ້ອງອ່ານ ເພື່ອຢາກໃຫ້ທຸກຄົນເຂົ້າໃຈ ອ່ານໄປຊ້າໆນະ ເພື່ອທຸກຄົນຈະໄດ້ເຂົ້າໃຈໃນເນື້ອໃນ ແລ້ວກໍໃນຄອບຄົວຂອງລາວວ່າເປັນຫຍັງເນາະ ມັນເຖິງວຸ່ນວາຍ ມັນເຖິງແບບເກີດຊ້ຳໆ ດຣາມາບໍ່ຈົບບໍ່ສິ້ນຫັ້ນນະພີ່ນ້ອງ. ແລ້ວກໍອ່ານໄປ ແລ້ວກໍທຸກຄົນວິເຄາະໄປນຳກັນ ທຸກຄົນກໍອາດຊິຮູ້ສາວກຶມເວົ້າເນາະ. ແລ້ວກໍຂ້ອຍຢາກບອກເນາະວ່າຕັ້ງແຕ່ຕົ້ນນະ ຂ້ອຍໄດ້ຊ່ວຍເຫຼືອນ້ອງມະນາວເນາະ ແລະກະສະໜັບສະໜູນໂດຍການພາໄປຫາໝໍເມື່ອຈຳເປັນ. ເອື້ອຍຂອງຂ້ອຍນະ ເອື້ອຍຊາລາຫາ ກໍຊ່ວຍຄ່າເດີນທາງ ຄ່າຫ້ອງ ຄ່າອາຫານ ຄ່າຢາ ແລະຄວາມຈຳເປັນອື່ນໆ. ສຳລັບລາວເນາະ ແລະກະຜົວຂອງລາວຫັ້ນນະ ມີຜູ້ໃຈບຸນເຂົ້າມາຊ່ອຍຫຼາຍ ຊ່ວຍເຫຼືອຢ່າງຕໍ່ເນື່ອງເນາະ ຫຼັງຈາກທີ່ລາວມີຄອບຄົວແລ້ວຫັ້ນນະ ບໍ່ວ່າຈະເປັນອາຫານ ຢາຮັກສາ ການສະໜັບສະໜູນດ້ານການກະສິກຳເນາະພີ່ນ້ອງ ການຊື້ລົດໄຖ ເພື່ອໃຫ້ຄອບຄົວໄດ້ມາເຮັດນາເນາະ ແລ້ວກະຍັງຊ່ວຍຄ່າແຕ່ງງານ ຄ່າເສື້ອຜ້າສຳລັບການແຕ່ງງານ. ການຊ່ວຍເຫຼືອທັງໝົດນີ້ແມ່ນເຮັດດ້ວຍຄວາມຫ່ວງໃຍ ແລະກະເຈດຕະນາດີ ເພື່ອຊ່ວຍໃຫ້ລາວຫາ ແລະຜົວຂອງລາວສ້າງອະນາຄົດທີ່ໝັ້ນຄົງທຸກຄົນ. ແຕ່ຫຼັງຈາກໄລຍະໜຶ່ງ ຂ້ອຍໄດ້ຖອຍອອກມາຈາກລາວຫັ້ນນະພີ່ນ້ອງ ຖອຍຫ່າງຫັ້ນນະ ເນື່ອງຈາກການຂັດແຍ່ງຊ້ຳໆ ແລະຄຳຕອບໃນການທາງລົບໆທີ່ເກີດຂຶ້ນ ໂດຍສະເພາະ ຍັງບໍ່ພີ່ນ້ອງ ເປັນຫຍັງຈະຂຽນສະຄຣິບ ສາວກຶມຂີ້ຫຼົງຂີ້ລືມນະພີ່ນ້ອງເນາະ ຂໍໂທດຫຼາຍໆ. ໂດຍສະເພາະເລື່ອງກ່ຽວກັບອີ່ຫຍັງເກາະ ການຊ້ຳໆທີ່ເກີດຂຶ້ນເນາະ ແບບເດີມໆ ອັນເຮົາກໍເຂົ້າໃຈເນາະພີ່ນ້ອງວ່າ ຄວາມສຳພັນລະຫວ່າງຄອບຄົວຫັ້ນນະ ເປັນເລື່ອງຍາກ ແລ້ວກະເຮົາກໍຮູ້ວ່າ ເຂົາກໍຮັກຄອບຄົວ ຮັກແມ່ລາວແຫຼະ ຮັກແມ່ຮັກຄອບຄົວລາວ ນາງມະນາວ ລາວກໍເປັນຄົນທີ່ຮັກແມ່ຮັກຄອບຄົວເນາະ ແຕ່ການປ່ຽນແປງໄປມາເນາະ ການປ່ຽນແຜນຕະຫຼອດ ເຮັດໃຫ້ຄົນທີ່ພະຍາຍາມຊ່ວຍເຫຼືອລາວນະເມື່ອຍ ແລ້ວກະຍາກທີ່ຈະເຂົ້າໃຈພີ່ນ້ອງ. ຕອນນີ້ລາວກໍເປັນຜູ້ໃຫຍ່ ແລ້ວກະລາວກໍເປັນຜູ້ຍິງທີ່ແຕ່ງງານ ແລ້ວກະມີຜົວຢູ່ຄຽງຂ້າງລາວແລ້ວພີ່ນ້ອງເອີຍ. ໃນຈຸດໜຶ່ງຂອງຜົວ ໃນຈຸດໜຶ່ງແລະຜົວຈຳເປັນຕ້ອງຕັດສິນໃຈເພື່ອອະນາຄົດຂອງຕົວເອງ ເພື່ອເຮົາຈະໃຫ້ຄຳແນະນຳ ແລະໂອກາດໃນການສະໜັບສະໜູນ ລວມທັງດິນເພື່ອເຮັດນາ ແລະກະແນວທາງທີ່ເພິ່ງພາຕົວເອງໄດ້. ແຕ່ການຊ່ວຍເຫຼືອກໍມີຂອບເຂດ ຖ້າໂອກາດທີ່ມອບໃຫ້ບໍ່ຖືກໃຊ້ຢ່າງຈິງຈັງຫັ້ນນະພີ່ນ້ອງ ມັນກະເບິດໄປເນາະ. ແລະກະຂໍໃຫ້ເຂົ້າໃຈວ່າການຊ່ວຍເຫຼືອນະ ຈາກຜູ້ໃຫຍ່ ການສະໜັບສະໜູນນະ ຈາກຜູ້ໃຫຍ່ໃຈບຸນນະ ແມ່ນມາຈາກຄວາມເມດຕາ ມັນບໍ່ແມ່ນລາຍໄດ້ທີ່ຖາວອນພີ່ນ້ອງ ມັນບໍ່ແມ່ນລາຍໄດ້ທີ່ຖາວອນເນາະ ຫຼືວິຖີຊີວິດຢ່າງຍາວນານພີ່ນ້ອງ. ການຊ່ວຍເຫຼືອທີ່ເຈົ້າໄດ້ຮັບນະ ມາຈາກຄວາມຫ່ວງໃຍແທ້ໆ ແລະຢາກໃຫ້ເຈົ້າປະສົບຄວາມສຳເລັດດັ່ງການໄດ້ຊ່ວຍເຫຼືອຢ່າງມີຄຸນຄ່າ ແລະກະຄວາມຮູ້ບຸນຄຸນເນາະພີ່ນ້ອງ. ເປັນສິ່ງສຳຄັນເນາະ ອັນນີ້ເປັນສິ່ງສຳຄັນ. ການແນະນຳຂອງຂ້ອຍຄື ຖ້າການຢູ່ບ້ານເກີດຂອງຜົວເຮັດໃຫ້ມີຄວາມສະຫງົບສຸກ ແລະ ໝັ້ນຄົງປອດໄພ ນັ້ນອາດເປັນທາງເລືອກທີ່ດີກວ່າ. ຖ້າລາວຈະກັບມາບ້ານໂຄກນະ ສາວກຶມຄິດວ່າທາງເລືອກຢູ່ຫັ້ນຈະດີກວ່າເນາະ. ແລະກະຖ້າເລືອກກັບໄປຫາແມ່ ຂໍໃຫ້ເຂົ້າໃຈວ່າບັນຫາເກົ່າໆອາດຈະເກີດຂຶ້ນອີກ ພີ່ນ້ອງເອີຍ. ອາດຈະເກີດຂຶ້ນອີກໄດ໋ ພີ່ນ້ອງເອີຍ. ເພາະສະນັ້ນແລ້ວ ເພາະສະນັ້ນ ສາວກຶມຄິດວ່າ ການປ່ຽນແປງ ຖ້າເກີດວ່າເລືອກກັບໄປຫາແມ່ ເຂົ້າໃຈວ່າເລື່ອງເກົ່າໆຈະເກີດຂຶ້ນອີກ ແລ້ວກະອາດຈະເກີດບັນຫາເກົ່າໆ ບໍ່ມີຫຍັງປ່ຽນແປງ ບໍ່ມີໃຜຢາກເຫັນເຈົ້າຖືກທຳລາຍທາງຮ່າງກາຍຈິດໃຈເນາະ ຄືນ້ອງມະນາວຖືກຮ້າຍ ຖືກດ່າ ຖືກແມ່ຕີນະພີ່ນ້ອງ. ບໍ່ຢາກເຫັນ ເຮົາກໍບໍ່ຢາກເຫັນ ເຮົາຈຶ່ງແນະນຳວ່າ ພວກເຮົາຢາກໃຫ້ຕັດສິນໃຈໃນການ ໃນຈຸດນີ້ນະ ເພື່ອເຮົາຈະຂໍໃຫ້ລາວຕັດສິນໃຈຊັດເຈນສຳລັບການໃຊ້ຊີວິດ ແລະ ການແຕ່ງງານຂອງລາວ ອາດຈະເປັນໂອກາດໃນການຊ່ວຍເຫຼືອໃຫ້ຖືກ ອາດຈະໃຫ້ການຊ່ວຍເຫຼືອຖືກສະເໝີ ໃຫ້ແຕ່ຖືກໃນນຳໃຊ້ໄປກ້າວໄປຂ້າງໜ້າ ເພື່ອພວກເຮົາອາດຈະສາມາດສືບຕໍ່ຊ່ວຍເຫຼືອໄດ້ອີກ. ສິ່ງນີ້ບໍ່ໄດ້ເວົ້າດ້ວຍຄວາມໂກດ ແຕ່ເວົ້າດ້ວຍຄວາມຫ່ວງໃຍ ແລະ ຢາກເຫັນນາງມະນາວມີຄວາມຈະເລີນເຕີບໂຕ ແລະ ຮັບຜິດຊອບຊີວິດ ແລະກະຄວາມຮັກໝັ້ນຄົງໃນອະນາຄົດ. ຊີວິດທີ່ໝັ້ນຄົງເນາະ ການເປັນຄອບເປັນຄົວ ມີຊີວິດທີ່ໝັ້ນຄົງ ແບບວ່າບໍ່ຈະກັບໄປຈຸດເກົ່າອີກ. ແຕ່ວ່າທັງນັ້ນທັງນີ້ກະ ມັນກະຊິຍາກ ເພາະວ່າຖ້າລາວກໍຮັກຄອບຄົວຮັກແມ່ລາວ ການທີ່ເຮົາຈະຊ່ວຍເຫຼືອໄປເຮັດໄຮ່ເຮັດນາບໍ ຫາໄຮ່ຫານາໃຫ້ເຮັດບໍ ລາວກໍຍັງຫ່ວງໃຍແມ່ລາວນັ້ນນີ້ ການຜິດການຊ້ຳໆກໍຊິເກີດຂຶ້ນຕະຫຼອດ ການຮ້າຍການດ່າການປ້ອຍກໍເກີດຂຶ້ນຕະຫຼອດ ມັນກໍບໍ່ຈົບບໍ່ສິ້ນເນາະ. ເພາະສະນັ້ນແລ້ວ ທຸກຢ່າງເຮົາແນະນຳໄປເບິດແລ້ວ ແຕ່ລາວກໍບໍ່ເອົານຳທຳຕາມເນາະ ນ້ອງມະນາວ ກໍຄືຈະຈົບ ກໍຊິຊ່ຳນັ້ນແຫຼະເນາະ. ຄືຕູ້ສິດ ສາວກຶມເຂົ້າໃຈວ່າຜູ້ໃຫຍ່ທາງລາວກໍຖອດໃຈເນາະ ເພາະວ່າເຄີຍແນະນຳໄປແລ້ວເລື່ອງນີ້ເນາະ ຫຼາຍສິ່ງຫຼາຍຢ່າງ ຊື້ເຂົ້າຊື້ນ້ຳ ເຮັດໄຮ່ເຮັດນາ ແຍກອອກມາຈາກຄອບຄົວແມ່ນັ້ນນີ້ ເຂົາກໍແນະນຳຕະຫຼອດ ແຕ່ວ່າທາງຜູ້ກ່ຽວນີ້ ນ້ອງມະນາວນີ້ບໍ່ເອົານຳທຳຕາມ ລາວກໍຫ່ວງໃຍກັບແມ່ ລາວເຂົ້າໃຈຢູ່ໃນຄວາມຮັກ ແຕ່ວ່າຖ້າລາວຢູ່ບາດນັ້ນກໍຊິເກີດຊ້ຳໆ ດຣາມາບໍ່ຈົບບໍ່ສິ້ນເນາະ. ກໍເລີຍ ສາວກຶມກໍເລີຍບໍ່ໄດ້ເຂົ້າໄປຊ່ວຍເຫຼືອ ຄືພີ່ນ້ອງເຫັນນັ້ນແຫຼະ ແລ້ວກະເບິ່ງລາວຫ່າງໆ ກໍເອື້ອຍສາລາກໍເບິ່ງຄອຍຕໍ່ຢາໃຫ້ລາວໄລຍະຊ່ວງໜຶ່ງນະ. ແຕ່ມາເຖິງປັດຈຸບັນນີ້ກໍໄດ້ແຕ່ແນະນຳ ຄືສາວກຶມເວົ້າໄປທັງໝົດ ຢາກເຫັນລາວມີຄວາມຈະເລີນກ້າວໜ້າໃນຄອບຄົວ ການຊ່ວຍເຫຼືອຕົວເອງ ການມີຄອບຄົວທີ່ດີເນາະ. ຜົວລາວກໍເປັນຄົນດີຜູ້ໜຶ່ງທີ່ວ່າຊ່ອຍດູແລເບິ່ງແຍງເມຍລາວ ແຕ່ເຮົາກໍຊ່ອຍຫຍັງບໍ່ໄດ້ ທຸກຄົນອອກມາແລ້ວ ແລ້ວກໍໄດ້ແຕ່ແນະນຳທຸກສິ່ງທຸກຢ່າງໄປທັງໝົດແລ້ວ. ຖ້າລາວບໍ່ເອົານຳທຳຕາມ ກໍແລ້ວແຕ່ເວນແຕ່ກຳເຂົາເນາະ. ຄລິບນີ້ກໍບໍ່ຫຍັງຫຼາຍເນາະ ມາເວົ້າເລື່ອງນ້ອງມະນາວ ແລ້ວກະເປັນຫ່ວງເປັນໃຍລາວຢູ່ ແຕ່ກໍໄດ້ແຕ່ເບິ່ງຫ່າງໆ ພີ່ນ້ອງເອີຍ. ຕອນແລງຊິໄປຫາຢູທູບຄົນໜຶ່ງນະ ລາວມາທາງວຽງຈັນ ລາວມານະ ມາສາລະວັນ ແລ້ວກະຕອນແລງຊິໄປກິນເຂົ້າກັບລາວເນາະ. ແລ້ວກະມື້ນີ້ກະບໍ່ມີໃຜ ຖ້າຂາດເອື້ອຍສາລາ ເພິ່ນໃຫ້ໄປກິນເຂົ້າລ້ຽງອາຫານຢູທູບເບີຜູ້ໜຶ່ງເນາະ. ໄດ້ມີແມ່ນໃຜກໍຝາກຕິດຕາມ ກົດໄລກົດແຊແດ່ ຊິໄດ້ເຫັນລາວເນາະ ພີ່ນ້ອງເນາະ. ສາວກຶມກະ ຖ້າມີຜູ້ໃຫຍ່ໃຈດີໃຫ້ໄປຊ່ວຍເຫຼືອ ສາວກຶມກໍໄປເນາະພີ່ນ້ອງ. ບໍ່ໄດ້ຍອດວິວຫຍັງກໍຊ່າງ ບໍ່ເປັນຫຍັງ ເຮັດດ້ວຍໃຈເນາະ ທຳບຸນດ້ວຍໃຈພີ່ນ້ອງເອີຍ. ແລ້ວກະເຮົາກໍບໍ່ໄດ້ໂຟກັສກັບລາຍໄດ້ນີ້ ແຕ່ເຮົາກໍອາໄສຄ້າຂາຍ ຫຼືວ່າບຸນເນາະ ບຸນກຸສົນທີ່ເຮົາສ້າງພີ່ນ້ອງເອີຍ. ໃຫ້ທຸກຄົນໄດ້ບຸນນຳກັນຫຼາຍໆເນາະພີ່ນ້ອງເນາະ. ເຂົ້າມາຕິດຕາມເບິ່ງ ແລ້ວກໍກົດໄລກົດແຊເປັນກຳລັງໃຈໃຫ້ເດີທຸກຄົນເດີ. ຄລິບນີ້ສາວກຶມກໍຊິໄດ້ຂໍລາທຸກຄົນໄປກ່ອນ ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີ.